ປ້າ ໄດ້ເງິນຫຼາຍແທ້. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ສູ່ຄົນເນາະ. ຄລິບນີ້ຈະມາເຊີໄພຣສ໌ນ້ອງໆອີກເນາະ. ໂອ້ຍ ຕື່ນເຕັ້ນເນາະທຸກຄົນ ຄືດີໃຈແທນນ້ອງໆເນາະ ເພາະວ່າຜູ້ໃຫຍ່ໃຈບຸນທາງຝັ່ງໄທເພິ່ນໂອນເງິນມາໃຫ້ນ້ອງໆອີກ ເພາະວ່າໃນຄລິບນີ້ຄູອໍຈະມາໃຫ້ທຸກຄົນໄດ້ຟັງນ້ອງໆສອງຄົນເນາະ ຄື ສະບາຍດີກ່ອນລູກ ສະບາຍດີ. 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 ຊື່ຫຍັງ ແນະນຳແດ່ ບາງຄົນກໍຮູ້ ບາງຄົນກໍຍັງບໍ່ຮູ້ ຊື່ຫຍັງ? ສະບາຍດີ ນ້ອງຊື່ຈີຮໍເດີ. ສະບາຍດີ ນ້ອງຊື່ນາງພິມ. ພິມກັບຈີຮໍເນາະ ແລ້ວກະເປັນຫຍັງຜູ້ໃຫຍ່ໃຈບຸນຜູ້ນີ້ເພິ່ນຢາກໂອນເງິນໃຫ້ພວກນ້ອງຫັ້ນນະ. ດຽວຄູອໍຈະໃຫ້ນ້ອງໆເວົ້າເນາະວ່າ ຄອບຄົວຂອງນ້ອງເປັນມາແນວໃດເນາະ ຈະໃຫ້ນ້ອງໆເວົ້າ ແລ້ວດຽວຄູອໍຈະມອບເງິນໃຫ້ນ້ອງໆກ່ອນເນາະ ເພາະວ່າຄູອໍກໍຕື່ນເຕັ້ນ ບໍ່ຢາກເອົາໄວ້ດົນເນາະ ຄູອໍກໍເລີຍ ເງິນຄູອໍກໍບໍ່ມີເນາະ ແບບເຂົາເຈົ້າກໍຍັງບໍ່ໂອນໃຫ້ຄູອໍ ແລ້ວຄູອໍກໍເລີຍໄປຢືມເງິນໝູ່ ແລ້ວກໍມາໃຫ້ນ້ອງໆກ່ອນ ເພາະວ່າຢາກໃຫ້ນ້ອງໆເອົາໄປໃຊ້ຫັ້ນນະເນາະ. ຄູອໍກໍໄປຢືມເງິນໝູ່ ໝູ່ພາສາລາວກະເພື່ອນເນາະ. ຄລິບນີ້ຄູອໍຕື່ນເຕັ້ນທີ່ສຸດເລີຍທຸກຄົນ ເພາະວ່ານ້ອງໆຫາກະໄດ້ເງິນຫັ້ນນະ ແລ້ວກະແບບຕື່ນເຕັ້ນແທນນ້ອງໆ ແລ້ວນ້ອງໆໄດ້ອີກເນາະ. ນີ້ ເຊື່ອບໍ່ວ່າຕົວເອງໄດ້ເງິນອີກ? ຫື? ຈີຮໍ? ບໍ່. ບໍ່ເຊື່ອ. ອ້າວ ບໍ່ເຊື່ອ ເປັນຫຍັງບໍ່ເຊື່ອ? ຂໍ້ຄວາມກໍໃຫ້ເບິ່ງແລ້ວ. ພິມໄດ້ເທົ່າໃດພິມ? ຮູ້ບໍ່? ພິມໄດ້ຢູ່ 2500 ເນາະ ຈີຮໍໄດ້ຢູ່ 1500. ຖືວ່າຜູ້ໃຫຍ່ໃຈບຸນເພິ່ນຍັງແມ່ນຜູ້ເກົ່າເນາະທຸກຄົນ ໂອນມາໃຫ້ຫັ້ນນະເນາະ ເພື່ອເປັນກຳລັງໃຈໃຫ້ຄູອໍເນາະ. ຄູອໍຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ເນາະ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຢາກໃຫ້ຄູອໍເຮັດຄລິບກ່ຽວກັບຫຍັງກໍຢ່າລືມຄອມເມັນບອກຄູອໍເນາະ ແລ້ວກະຄອມເມັນບອກຄູອໍແດ່ວ່າເບິ່ງຢູ່ໃສ ຈັງຫວັດໃດ ສາມາດຕຳໜິຕິຊົມຄູອໍໄດ້ເນາະ. ຄູອໍຂອບຄຸນຂອບໃຈຫຼາຍໆເນາະ ສຳລັບຄຳແນະນຳ ຄຳຕຳໜິຕິຊົມ. ຄູອໍຈະພະຍາຍາມໄປ ບໍ່ແມ່ນພະຍາຍາມແຫຼະ ຄູອໍກະກຳລັງເນາະ ແບບບໍ່ແມ່ນກຳລັງແຫຼະ ແບບເຮັດຢູ່ເນາະ ແຕ່ຖ້າວ່າໄດ້ ຄູອໍກໍດີໃຈນຳຕົວເອງ ຖ້າວ່າເຮັດບໍ່ໄດ້ກໍຄືຊິແມ່ນສ່ຳນີ້ຫັ້ນນະທຸກຄົນເນາະ. ໄມຂອງຄູອໍນີ້ກໍຄືແບບບໍ່ຄ່ອຍດີປານໃດເນາະ ຄູອໍກໍຕ້ອງຂໍໂທດຂໍອະໄພ ຈະຊື້ໄມກະງົບກໍບໍ່ມີຫັ້ນນະເນາະ. ດຽວຈະມອບເງິນໃຫ້ນ້ອງໆກ່ອນເນາະ. ດີໃຈບໍ່ພິມ? ດີໃຈ. ດີໃຈ. ຈີຮໍ ດີໃຈບໍ່? ດີໃຈຫຼາຍ. ດີໃຈຫຼາຍ ຄືແຕ່ຄົນບໍ່ດີໃຈຫັ້ນເນາະ ຄົນດີໃຈລາວເປັນແນວນັ້ນ. ດຽວອາຈານມອບເງິນໃຫ້ກ່ອນເນາະ. ອາຈານບໍ່ມີ ແຕ່ວ່າອາຈານໄປຢືມເອົາເງິນນຳແມ່ສຸພັນສາເນາະ ນຳອາຈານຂັນພິນມາກ່ອນ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພິມໄດ້ລ້ານປາຍ. ສອງ ສາມ ສີ່ ຫ້າ 1,500,000. ໃຫ້ພິມກ່ອນ. ຂອບໃຈ. ອັນນີ້ໃຫ້ພິມ ເອົາໄວ້ດີໆເດີ. ໄດ້ເງິນແລ້ວກະໂທບອກພໍ່ບອກແມ່ແດ່ເນີ. ດຽວເຂົາຈະເປັນຫ່ວງ ແລ້ວເຂົາຈະຊອກລຸຢືມເງິນ ຢ້ານລູກບໍ່ມີເງິນຈ່າຍຫັ້ນ. ໜຶ່ງ ສອງ ສາມ ສີ່ ຫ້າ ເຈັດ ແປດ ເກົ້າ ຂອງຈີຮໍເນາະ ເກືອບໜ້ອຍໜຶ່ງຈະຮອດລ້ານ. ຂອບໃຈ. ຮັກສາໄວ້ດີໆເນີ. ຄຸນລຸງເພິ່ນຢາກໃຫ້ພວກນ້ອງຈົດວ່າ ແຕ່ລະມື້ຫັ້ນນະ ໃຊ້ຈ່າຍຫຍັງແດ່ເນາະ ເພື່ອວ່າເປັນວິໄນໃຫ້ກັບຕົວເອງ ວ່າຕົວເອງຈະໄດ້ຄວບຄຸມ ແລ້ວກະເບິ່ງການເງິນຂອງຕົວເອງວ່າມື້ໜຶ່ງຈ່າຍເງິນໝົດສ່ຳໃດເນາະ. ຢູ່ນີ້ອາດຈະນັ້ນໜ້ອຍໜຶ່ງເນາະທຸກຄົນ ເພາະວ່າຖ່າຍຄລິບ ອັດຄລິບຢູ່ໃນຫ້ອງ ແລ້ວກະ ນັກຮຽນຢູ່ນອກເນາະ ກະອາດຈະໜັ້ນແດ່ໜ້ອຍໜຶ່ງ ຄູອໍກໍພະຍາຍາມປັບໃຫ້ບໍ່ໄດ້ຍິນສຽງແບບສຽງລົບກວນຫັ້ນນະ ຈັກມັນຊິໄດ້ຫຼືບໍ່ໄດ້ເນາະ ຂໍ້ຄວາມ ຫຼືວ່າທີ່ຜູ້ໃຫຍ່ໃຈບຸນເພິ່ນສົ່ງມາ ຄູອໍກໍໃຫ້ນ້ອງໆໄດ້ເບິ່ງແລ້ວເນາະ. ມື້ກີ້ກ່ອນຈະຖ່າຍຄລິບ ຄູອໍໄປບອກນ້ອງໆ ເພາະວ່າຄູອໍກໍໄປຊ່ວຍ ໄປເອົາຂ່າວນຳ ມີນ້ອງໆເນາະ ທີ່ວ່າເຂົາເຈົ້າໃຈດີມາມອບເຄື່ອງ ມາມອບອາຫານ ເປັນອາຫານການກິນ ເປັນໝີ່ ເປັນອີ່ຫຍັງຕ່າງໆເນາະ ໃຫ້ນ້ອງໆ. ມື້ນີ້ເຈັນຫ່ວງກໍໄດ້ເນາະ ມື້ນີ້ໄດ້ຫຍັງເດ? ໄດ້ກິນເຂົ້າກ່ອງ ໄດ້ກິນຫຍັງເດ? ຫຶ? ຮະ? ປ້າ ລະເມີຮອດໃສແລ້ວ. ມື້ນີ້ໄປຮຽນພາສາຈີນຫັ້ນນະ ເປັນແນວໃດ? ມ່ວນບໍ່? ມ່ວນ ເນາະ. ແລ້ວກະເຂົາເຈົ້າມາມອບເນາະ ລຸ້ນນ້ອງເຂົາເນາະ ເປັນລຸ້ນນ້ອງເນາະ ຖ້າວ່າທຽບກັບຄູອໍກະ ເຂົາເຈົ້າເປັນລຸ້ນນ້ອງ ແລ້ວກະເປັນລຸ້ນເອື້ອຍຂອງນ້ອງເຈັນຫ່ວງ ແລ້ວກະເຂົາເຈົ້າມາມອບເຄື່ອງ ມອບອາຫານການກິນໃຫ້ນ້ອງໆ ຄູອໍກະໄປເກັບຂ່າວເນາະ. ຖ້າວ່າທຸກຄົນຢາກຊົມກະສາມາດໄປຊົມໄດ້ເນາະ ຄລິບຍ້ອນຫຼັງ. ແລ້ວຄູອໍຈະໃຫ້ນ້ອງໆ ໃຫ້ພິມເວົ້າກ່ອນເນາະ. ອັນນີ້ກະສາເຫດທີ່ວ່າເປັນຫຍັງຜູ້ໃຫຍ່ໃຈບຸນເພິ່ນຈຶ່ງໂອນເງິນມາໃຫ້ນ້ອງໆຕະຫຼອດເນາະ ຄືມີເຫດຜົນເນາະ ເພາະວ່ານ້ອງລຳບາກເນາະ. ໃຫ້ພິມເວົ້າກ່ອນເນາະ. ຄອບຄົວຂອງພິມ ອ້າຍເອື້ອຍນ້ອງ ພໍ່ແມ່ເຮັດຫຍັງຢູ່ບ້ານນະ ພິມລອງໃຫ້ພິມເວົ້າ ໃຫ້ອ້າຍໆເອື້ອຍໆເພິ່ນໄດ້ຍິນນຳກັນວ່າ ໃຫ້ເພິ່ນເຂົ້າໃຈວ່າ ຜູ້ໃຫຍ່ໃຈບຸນເພິ່ນໂອນເງິນໃຫ້ພິມ ແລ້ວກະໃຫ້ນ້ອງເຈັນຫ່ວງຈ່າຍ ບໍ່ແມ່ນວ່າໃຫ້ໄປຈ່າຍຟຸມເຟືອຍເນາະ. ແລ້ວກະມີເຫດຜົນທີ່ວ່າຜູ້ໃຫຍ່ໃຈບຸນເພິ່ນໂອນໃຫ້ພວກນ້ອງໃດເນາະ. ແລ້ວໃຫ້ພິມເວົ້າກ່ອນນະ ເວົ້າພິມ. ຢູ່ບ້ານນ້ອງເຮັດໄຮ່ ບໍ່ໄດ້ເຮັດນາ. ເຮັດໄຮ່ ບໍ່ໄດ້ເຮັດນາ. ພໍ່ແມ່ເຮັດໄຮ່ ເຮັດໄຮ່ ພໍ່ແມ່ອາຍຸກໍຫຼາຍແລ້ວ. ແມ່ນ. ແລ້ວກະເປັນແນວໃດ ເປັນຫຍັງຜູ້ໃຫຍ່ໃຈບຸນເພິ່ນຈຶ່ງໂອນເງິນມາໃຫ້? ແບບສະໜັບສະໜູນໃຫ້ນ້ອງຮຽນ ແບບພໍ່ແມ່ຢູ່ບ້ານເຂົາກໍບໍ່ມີເງິນສົ່ງໃຫ້ນ້ອງຮຽນ ແລ້ວເຂົາໂອນເງິນໃຫ້ນ້ອງແລ້ວ ນ້ອງຈຶ່ງຕັ້ງໃຈຮ່ຳຮຽນ. ແລ້ວກໍໃຊ້ໜີ້ອີກ. ແມ່ນ. ໜີ້ຄ່າ ຄ່າໂທລະສັບ ໜີ້ຄ່າໂທລະສັບເນາະ ຊື້ໂທລະສັບມືສອງ. ແມ່ນ. 800,000 ເນາະ. ແມ່ນ. ໃຊ້ກະດີແດ່ບໍ່ດີແດ່ເນາະ ແຕ່ພໍຕິດຕໍ່ຫາພໍ່ແມ່ໄດ້ວ່າຊັ້ນຊະເນາະ. ແລ້ວກະຈະໄປໃຊ້ໜີ້ຈຸດນີ້ ແລ້ວກະຈະໄປໃຊ້ໜີ້ຂາຍຢາ ເພາະວ່ານ້ອງພິມໄປເຮັດວຽກວັນເສົາວັນທິດເນາະ ແລ້ວນ້ອງພິມບໍ່ສະບາຍ ແລ້ວນ້ອງພິມໄປຊື້ຢາ ແລ້ວກະຢືມເງິນເພື່ອນ ຫຼືວ່າເງິນໝູ່ເນາະ ພາສາທ້ອງຖິ່ນຂອງຄູອໍເອີ້ນວ່າໝູ່. ບາງເທື່ອຄູອໍກໍເວົ້າຫຼົງເນາະ ເວົ້າພາສາທ້ອງຖິ່ນ ອາດຈະເຮັດໃຫ້ທຸກຄົນມຶນງົງໜ້ອຍໜຶ່ງເນາະ ນຳພາສາຄູອໍເນາະ. ຄູອໍກໍອ່ານທຸກຄອມເມັນເນາະ. ຢາກໃຫ້ນ້ອງໆເປັນຜູ້ເວົ້າ ແຕ່ນ້ອງໆເວົ້າບໍ່ເກັ່ງຫັ້ນ ແບບຍັງເວົ້າບໍ່ເປັນ. ການໃຊ້ຊີວິດຂອງນ້ອງຢູ່ບ້ານເປັນແນວໃດຫັ້ນນະ ອ້າຍເອື້ອຍເພິ່ນກໍຢາກຮູ້ ແລ້ວກໍຜູ້ໃຫຍ່ໃຈບຸນເພິ່ນກໍຢາກຮູ້ອີກຫັ້ນນະ ເພື່ອວ່າຢືນຢັນຈາກປາກນ້ອງຫັ້ນນະ. ເພາະວ່າອາຈານໄດ້ບອກຜູ້ໃຫຍ່ໃຈບຸນເພິ່ນວ່ານ້ອງ ຄອບຄົວຂອງນ້ອງເປັນແນວນີ້ແນວນີ້ຫັ້ນນະ ແລ້ວກໍດຽວນີ້ຫັ້ນນະ ຢາກໃຫ້ນ້ອງຫັ້ນນະເວົ້າ ຢາກໃຫ້ຜູ້ໃຫຍ່ໃຈບຸນໄດ້ຍິນຈາກປາກນ້ອງຫັ້ນນະ. ເອົາ ລອງເວົ້າອີກເບິ່ງ. ເວົ້າບໍ່ເປັນ. ຄືນ້ອງລົມໃຫ້ອາຈານຟັງຫັ້ນນະ ຄືຢູ່ບ້ານນ້ອງໄກຈາກຕົວເມືອງ ຕອນນ້ອງກັບບ້ານ ນ້ອງກໍບໍ່ມີເງິນມາຢືມຄູອໍ ມາຢືມອາຈານ. ຄືນ້ອງເຄີຍລົມໃຫ້ອາຈານຟັງຫັ້ນນະ ຊີວິດຂອງນ້ອງຫັ້ນນະ ເກືອບຊິບໍ່ໄດ້ຮຽນ ນ້ອງກໍເວົ້າໄປ. ຄືນ້ອງໄດ້ລົມໃຫ້ອາຈານຟັງແລ້ວເນາະ ແລ້ວອາຈານຫັ້ນນະ ແລ້ວຜູ້ໃຫຍ່ໃຈບຸນເພິ່ນກໍຖາມວ່າ ນ້ອງໆທີ່ໄປທ່ຽວນຳຄູອໍສາມນ້ອງມື້ນັ້ນຫັ້ນ ຢາກຮູ້ກ່ຽວກັບ ຂໍ້ມູນວ່ານ້ອງໆເປັນແນວໃດ ຄອບຄົວນ້ອງໆເປັນແນວໃດ ທັງໆທີ່ນາງເປັນຫຼານແທ້ໆຂອງຄູອໍເນາະ. ນາງມີນ້ອງຄົນໜຶ່ງ ແຕ່ນາງໄດ້ເຮັດວຽກແລ້ວ ເຖິງຈະເງິນເດືອນຈະບໍ່ຫຼາຍ ກໍອາດຈະບໍ່ພໍກິນຕິດລົບຢູ່ ແຕ່ວ່າຄູອໍກະບອກຜູ້ໃຫຍ່ໃຈບຸນເພິ່ນວ່າໃຫ້ຕັດນາງອອກເນາະ ໃຫ້ເບິ່ງນ້ອງໆ ເພາະວ່ານ້ອງໆ ບໍ່ແມ່ນພີ່ ບໍ່ແມ່ນນ້ອງ ບໍ່ແມ່ນຍາດຂອງຄູອໍ ແຕ່ວ່າຄູອໍຢູ່ນີ້ ຄູອໍເຫັນການໃຊ້ຊີວິດຂອງນ້ອງໆ ຄືລຳບາກກວ່ານາງ ເຊິ່ງເປັນຫຼານແທ້ຂອງຄູອໍເນາະ. ແລ້ວກະຜູ້ໃຫຍ່ໃຈບຸນເພິ່ນກະໂອນເງິນມາໃຫ້ ອັນນີ້ແຫຼະເຫດຜົນທີ່ວ່າຜູ້ໃຫຍ່ໃຈບຸນເພິ່ນໂອນເງິນມາໃຫ້ ເພາະວ່າຄູອໍ ຄືອາຈານໄດ້ເວົ້າ ໄດ້ລົມໃຫ້ຜູ້ໃຫຍ່ໃຈບຸນເພິ່ນຟັງວ່າ ຄອບຄົວນ້ອງເປັນແນວນີ້ແນວນີ້ ນ້ອງຕັ້ງໃຈຮຽນແນວນີ້ແນວນີ້ ນ້ອງຢູ່ຫໍພັກ ນ້ອງໃຊ້ຊີວິດຢູ່ຫໍພັກ ວັນເສົາວັນທິດນ້ອງກໍບໍ່ໄດ້ພັກ ນ້ອງກໍໄປເຮັດວຽກຢູ່ເມືອງ ເພື່ອຈະຫາເງິນມາໃຊ້ໜີ້ ມາໃຊ້ຈ່າຍຫັ້ນນະ. ແລ້ວກະນ້ອງເປັນຫ່ວງ ມີພໍ່ມີແມ່ ແຕ່ວ່າຄອບຄົວແຍກກັນເນາະ ແລ້ວກະຢູ່ແຕ່ນຳພໍ່ກັບຍ່າເນາະ ແລ້ວກະມີນ້ອງຊາຍອີກຄົນໜຶ່ງ ພໍ່ແມ່ກະບໍ່ຄ່ອຍຈະຝາກເງິນມາໃຫ້ນະ ແລ້ວກໍບາງເທື່ອ ບໍ່ແມ່ນບາງເທື່ອເນາະ ແລ້ວກະຄູອໍກະເປັນຜູ້ທີ່ວ່າຊ່ວຍ ແລ້ວກະຜູ້ໃຫຍ່ໃຈບຸນເພິ່ນກະອີ່ຕົນຄູອໍເນາະ ເພາະວ່າຢາກໃຫ້ຄູອໍລົດພາລະທີ່ວ່າຄູອໍເອົາມາຊ່ວຍບ່ວງນ້ອງເຈີນຫ່ວງ ແລ້ວກະຜູ້ໃຫຍ່ໃຈບຸນເພິ່ນກະຊ່ວຍນ້ອງເຈີນຫ່ວງແດ່ ຊ່ວຍນ້ອງພິມແດ່ຫັ້ນນະ. ອັນນີ້ຄູອໍກະຮູ້ສຶກຊາບຊຶ້ງ ແລ້ວກະດີໃຈ ແລ້ວກະຂອບຄຸນເນາະ ທີ່ເອັນດູທັງຄູອໍ ແລ້ວກະນ້ອງໆ ແລ້ວກະຊ່ວຍເຫຼືອນ້ອງໆເນາະ. ແລ້ວກະຜູ້ໃຫຍ່ໃຈບຸນເພິ່ນກະຢາກເຫັນຮອຍຍິ້ມຂອງນ້ອງໆເນາະ ຖ້ານ້ອງໆບໍ່ຍິ້ມ ຄູອໍກໍບໍ່ຊ່າງຊິເວົ້າເນາະ ກໍບໍ່ຊ່າງຊ່ວຍ. ຄູອໍເອງບໍ່ໄດ້ເງິນ ແຕ່ຄູອໍກໍດີໃຈເນາະ ດີໃຈແທ້ໆເນາະ ຕື່ນເຕັ້ນແທນນ້ອງໆ. ຄູອໍກໍຂອບຄຸນຂອບໃຈຫຼາຍໆເນາະ ຂໍໃຫ້ຜູ້ໃຫຍ່ໃຈບຸນເນາະ ຂໍໃຫ້ອ້າຍເພິ່ນສຸຂະພາບແຂງແຮງເນາະ ທຳທຸລະກິດລວຍໆປັງໆ ຊື້ໄດ້ຂາຍໝານ ຮຸ່ງເຮືອງໃນໜ້າທີ່ການງານເນາະ ລວຍລອດປອດໄພ ມີໄຊຊະນະທຸກປະການ. ຂໍໃຫ້ອ້າຍເພິ່ນລ່ຳລວຍ ມີເງິນເຫຼືອກິນເຫຼືອໃຊ້ ແລ້ວກະເຫຼືອໄວ້ເຮັດບຸນຕໍ່ຍອດຕະຫຼອດໄປ ແບບນີ້ຕະຫຼອດໄປເນາະ. ຂໍຂອບຄຸນຂອບໃຈຫຼາຍໆ ຂອບໃຈເທື່ອໃດກໍຮູ້ສຶກວ່າຍັງບໍ່ພໍນະ. ນ້ອງໆ ຂໍໃຫ້ນ້ອງໆເວົ້າ ກໍຄືທຸກຄົນໄດ້ເຫັນນີ້ແຫຼະ ນ້ອງໆກໍພະຍາຍາມຝຶກ ພະຍາຍາມສອນນ້ອງໆເນາະ ຢາກໃຫ້ນ້ອງໆເວົ້າເນາະ. ເຈີນຫ່ວງ ລອງເວົ້າເບິ່ງລູກ. ເວົ້າບໍ່ເປັນ ຍອມ. ຄູອໍກໍເຮັດສຸດຄວາມສາມາດເນາະ ຂອງຄູອໍ ຄູອໍເອັນດູນ້ອງໆ ບໍ່ແມ່ນແຕ່ນ້ອງໆສອງຄົນເນາະ ແລະ ມີຫຼາຍໆຄົນທີ່ວ່າບໍ່ມີໂອກາດ ແຕ່ວ່ານ້ອງໆສອງຄົນນີ້ມີໂອກາດເນາະ ໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ໃຈບຸນທາງຝັ່ງໄທ. ຄູອໍກໍດີໃຈນຳນ້ອງໆເນາະ ແລ້ວກໍດີໃຈທີ່ຄູອໍໄດ້ເປັນສະພານບຸນໃນທຸກໆຄັ້ງເນາະ ທີ່ຜູ້ໃຫຍ່ໃຈບຸນທາງຝັ່ງໄທເພິ່ນໃຫ້ມາເນາະ ຄູອໍກະ ເພິ່ນໃຫ້ເທົ່າໃດ ຄູອໍກະມອບໃຫ້ນ້ອງໆເທົ່ານັ້ນເນາະ ແລ້ວກະຖ່າຍຄລິບເປັນຫຼັກຖານໃຫ້ທຸກຄົນໄດ້ເຫັນ ຄືທຸກຄົນເຫັນໃນມື້ນີ້ເນາະ ແລ້ວກະຫຼາຍໆຄລິບເນາະ. ແນວໃດກະຝາກທຸກຄົນກົດຕິດຕາມເນາະ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍ ເພື່ອຈະບໍ່ໄດ້ພາດຄລິບຕໍ່ໄປເນາະ. ຢ່າລືມເນາະ ແນະນຳຄູອໍ ແລ້ວກະຢ່າລືມຕຳໜິຕິຊົມຄູອໍໄດ້ເນາະທຸກຄົນ. ສຳລັບຄລິບນີ້ຄູອໍຕ້ອງກ່າວຄຳວ່າ ສະບາຍດີ ສະບາຍດີ ພົບກັນຄລິບໜ້າ ບາຍບາຍ.